ໃນລະຫວ່າງວັນທີ 15 ຫາ 19 ທັນວາ 2025 ອົງການອາຫານໂລກນຳພາສື່ມວນຊົນຈາກສູນກາງ ລົງຕິດຕາມການຈັດຕັ້ງປະຕິບັດບັນດາໂຄງການຕ່າງໆ ທີ່ໄດ້ຮັບການສະໜັບສະໜູນຈາກອົງການອາຫານໂລກ ຢູ່ແຂວງຈຳປາສັກ ແລະ ແຂວງເຊກອງ, ເຊິ່ງນຳພາການເຄື່ອນໄຫວໃນຄັ້ງນີ້ ໂດຍແມ່ນທ່ານ ວິລະກອນ ສີປະເສີດ ຜູ້ປະສານງານວຽກງານສື່ມວນຊົນອົງການອາຫານໂລກ. ສຳລັບການລົງເຄື່ອນໄຫວໃນຄັ້ງນີ້ ແມ່ນເພື່ອຮັດແໜ້ນການພົວພັນຮ່ວມມືລະຫວ່າງອົງການອາຫານໂລກກັບສື່ມວນຊົນລາວ ໃຫ້ມີຄວາມເລິກເຊິ່ງຫຼາຍຂຶ້ນ, ພ້ອມທັງເປັນການເປີດປະສົບການຮຽນຮູ້ ແລະ ຕິດຕາມກິດຈະກຳທີ່ພົ້ນເດັ່ນໃນການສະໜັບສະໜູນຂອງອົງການອາຫານໂລກ ຕໍ່ກັບວຽກງານຂອງລັດຖະບານລາວໃນຂົງເຂດຕ່າງໆ ເຊັ່ນ ການສົ່ງເສີມອາຫານໃນໂຮງຮຽນ, ວຽກໂພຊະນາການ, ການສ້າງຄວາມເຂັ້ມແຂງຂອງແມ່ຍິງ ແລະ ຄວາມໝັ້ນຄົງດ້ານສະບຽງອາຫານ ເປັນຕົ້ນ. ມື້ນີ້ພວກເຮົາຢູ່ທີ່ບ້ານແກ້ງກົມ ເປັນໜຶ່ງໃນບ້ານເປົ້າໝາຍຂອງໂຄງການອາຫານທ່ຽງໃນໂຮງຮຽນ ທີ່ພວກເຮົາໄດ້ເລີ່ມຈັດຕັ້ງປະຕິບັດໂຄງການມາຕັ້ງແຕ່ປີ 2021 ພາຍໃຕ້ການສະໜັບສະໜູນຂອງແຜນງານແມັກກາວັນດໍ 2020 ເນາະ, ກໍຄືປີນີ້ຈະເປັນປີສຸດທ້າຍຂອງແມັກກາວັນດໍ 2020. ແຕ່ໃນຂະນະດຽວກັນ ພວກເຮົາກໍໄດ້ຮັບການສະໜັບສະໜູນທຶນເພີ່ມເຕີມຈາກແມັກກາວັນດໍ 24 ເຊິ່ງສະແດງວ່າປີນີ້ພວກເຮົາຈະເລີ່ມຈັດຕັ້ງປະຕິບັດປີສຸດທ້າຍຂອງແມັກກາວັນດໍ 20 ແລະ ເປັນປີເລີ່ມຕົ້ນຂອງແມັກກາວັນດໍ 24 ເຊິ່ງຈະດຳເນີນການໄປຮອດປີ 2029. ແລະ ພາຍໃຕ້ການສະໜັບສະໜູນຂອງໂຄງການອາຫານທ່ຽງພວກເຮົານີ້ ພວກເຮົາໄດ້ຊ່ວຍເປັນອາຫານຢູ່ສາມປະເພດເນາະ ສຳລັບປີແມັກກາວັນດໍ 2024 ນີ້. ປະເພດທີໜຶ່ງກໍແມ່ນເຂົ້າທີ່ເສີມວິຕາມິນ, ອັນທີສອງກໍແມ່ນປາກະປ໋ອງ ແລະ ອັນທີສາມລະແມ່ນນ້ຳມັນພືດ. ເຊິ່ງສ່ວນທີ່ເຫຼືອກໍແມ່ນການປະກອບສ່ວນຂອງຊຸມຊົນຈາກທ້ອງຖິ່ນ, ບໍ່ວ່າຈະເປັນໃນດ້ານຂອງອາຫານສົດ ແລະ ບາງບ້ານ ແລະ ກໍຄືບ້ານເຮົານີ້ກໍມີທັງການລະດົມເປັນເງິນສົດ ຊ່ວຍຕື່ມກັບອາຫານທີ່ອົງການອາຫານໂລກໃຫ້ການສະໜັບສະໜູນ. ອັນນັ້ນກໍຄືກິດຈະກຳຫຼັກໆຂອງໂຄງການອາຫານທ່ຽງໃນໂຮງຮຽນ. ນອກຈາກນັ້ນ ເຮົາກໍມີການສ້າງຄວາມເຂັ້ມແຂງໃຫ້ແກ່ແມ່ຄົວ ແລະ ກໍຄະນະພັດທະນາການສຶກສາຂັ້ນບ້ານ ໂດຍທີ່ຈະມີການຝຶກອົບຮົມໃຫ້ຄວາມຮູ້ໃນການບໍລິຫານຈັດການໂຮງຮຽນ, ການຂຶ້ນແຜນອາຫານ. ນອກຈາກນັ້ນກໍມີການໃຫ້ຄວາມຮູ້ແກ່ນາຍສາງເນາະ ໃນການບໍລິຫານຈັດການສາງຢູ່ຂັ້ນໂຮງຮຽນ. ອັນນີ້ກໍແມ່ນກິດຈະກຳອີກອັນໜຶ່ງທີ່ພວກເຮົາໃຫ້ການສະໜັບສະໜູນມາຕັ້ງແຕ່ປີ 2021 ແລະ ຄາດວ່າໃນແຜນງານແມັກກາວັນດໍ 2024 ນີ້ ພວກເຮົາຈະສຸມໃສ່ການເສີມສ້າງຄວາມອາດສາມາດໃຫ້ແກ່ຄະນະພັດທະນາການສຶກສາຂັ້ນບ້ານ. ນອກຈາກນັ້ນ ເຮົາອາດຈະມີການຄົ້ນຄວ້າບາງງົບປະມານເພື່ອມາສົ່ງເສີມ ຫຼືວ່າປັບປຸງຄຸນນະພາບແຫຼ່ງນ້ຳເນາະ, ເພາະວ່າໃນແຜນງານແມັກກາວັນດໍ 20 ພວກເຮົາບໍ່ໄດ້ມີກິດຈະກຳແຫຼ່ງນ້ຳຄວບຄຸມທົ່ວພື້ນທີ່ໃນພາກໃຕ້ເຮົາ, ແຕ່ຄາດວ່າແມັກກາວັນດໍ 24 ນີ້ ພວກເຮົາຈະມີການຈັດສັນງົບປະມານຈຳນວນໜຶ່ງ ເພື່ອມາແກ້ໄຂສິ່ງທ້າທາຍ ກໍຄືບັນຫາຫຼັກກໍແມ່ນບັນຫານ້ຳເນາະ, ເພາະວ່ານ້ຳເປັນອີກປັດໄຈໜຶ່ງທີ່ກ່ຽວຂ້ອງກັບທຸກໆກິດຈະກຳໃນອາຫານທ່ຽງ, ບໍ່ວ່າຈະເປັນນ້ຳສຳລັບການແຕ່ງກິນ, ນ້ຳສຳລັບການເຮັດສວນຄົວ ແລະ ນອກຈາກນັ້ນກໍຄືນ້ຳເພື່ອສຸຂະອະນາໄມຂອງນັກຮຽນເນາະ. ອັນນັ້ນກໍຄືເປັນອີກເປົ້າໝາຍຫຼັກໜຶ່ງທີ່ພວກເຮົາຈະໄດ້ຮ່ວມເຮັດວຽກກັບລັດຖະບານຂັ້ນທ້ອງຖິ່ນ ກໍຄືທາງຫ້ອງການສຶກສາເມືອງເນາະ, ພະແນກການສຶກສາແຂວງ ເພື່ອຄົ້ນຄວ້າ ຫຼືວ່າຈັດບຸລິມະສິດໂຮງຮຽນທີ່ຈະໄດ້ຮັບການສະໜັບສະໜູນກິດຈະກຳເຫຼົ່ານັ້ນ. ອັນນີ້ເປັນຂໍ້ມູນຄ່າວໆຂອງ ຖ້າອີງໃສ່ການຕິດຕາມເນາະ, ເພາະວ່າປົກກະຕິພວກເຮົາຈະມີພະນັກງານຜູ້ອຳນວຍຄວາມສະດວກ ຫຼືວ່າຜູ້ປະສານງານຂັ້ນເມືອງ, ເຂົາຈະເຮັດໜ້າທີ່ໃນການລົງມາຕິດຕາມໂຮງຮຽນທຸກໆເດືອນເນາະ. ກະຄືເຮົາຈະເຫັນໄດ້ວ່າ ຄືຍົກຕົວຢ່າງ ໂຮງຮຽນແກ້ງກົມຂອງເຮົາແມ່ນເປັນອີກໜຶ່ງໃນຈຳນວນ 59 ໂຮງຮຽນຂອງເມືອງໂຂງທີ່ເຮັດໄດ້ດີ ໃນດ້ານຂອງການບໍລິຫານຈັດການສາງ, ການຈັດການສະພາບແວດລ້ອມຂອງໂຮງຮຽນ, ລວມເຖິງການຮັກສາສຸຂະອະນາໄມ. ເຮົາຈະເຫັນເນາະວ່າໃນຈຸດບ່ອນລ້າງມື ນອກຈາກມີນ້ຳໃຊ້ແລ້ວ ຕ້ອງມີສະບູເພື່ອຮັກສາເລື່ອງສຸຂະອະນາໄມ. ອັນນັ້ນກໍເປັນອີກຈຸດເລັກໆນ້ອຍໆ ແຕ່ໂຮງຮຽນນີ້ເຮັດໄດ້ດີ ເມື່ອທຽບໃສ່ກັບຫຼາຍໆບ່ອນທີ່ອາດຈະເບິ່ງຂ້າມໃນຈຸດນີ້. ສະແດງວ່າໃນດ້ານຂອງການຈັດຕັ້ງປະຕິບັດໂຄງການນີ້ ກໍຖືວ່າໂຮງຮຽນນີ້ເຮັດໄດ້ດີ ແລະກະຂໍ້ມູນການປຸງແຕ່ງອາຫານເນາະ, ເພາະວ່າພວກເຮົາຈະມີການຕິດຕາມວ່າເພິ່ນເຮັດອາຫານປົກກະຕິບໍ່. ໂຮງຮຽນນີ້ກໍຖືວ່າແຕ່ງເປັນປົກກະຕິ. ປົກກະຕິໃນທີ່ນີ້ໝາຍເຖິງຫຍັງ? ກໍຄືທຸກໆມື້ທີ່ມີການເຂົ້າຮຽນຕ້ອງມີການແຕ່ງອາຫານເນາະ, ຍົກເວັ້ນວັນພັກ ຫຼືວ່າມື້ທີ່ວ່າບໍ່ມີຄູສອນ, ອັນນັ້ນກໍຖືວ່າຈະບໍ່ໄດ້ມີການແຕ່ງອາຫານຕາມປະຕິທິນຂອງກະຊວງສຶກສາເຈົ້າ. ທ່ານ ພອນສະຫວາດ ຄຳວິໄລ ກ່າວຕື່ມວ່າ ສຳລັບທິດທາງແຜນການໃນຕໍ່ໜ້າ ຄາດວ່າແຜນງານແມກກາເວັນດໍ 2024 ນີ້ ຈະສຸມໃສ່ການເສີມສ້າງຄວາມສາມາດໃຫ້ຄະນະພັດທະນາການສຶກສາຂັ້ນບ້ານ. ນອກນັ້ນ ຍັງຈະມີການຄົ້ນຄວ້າບາງງົບປະມານ ເພື່ອມາສົ່ງເສີມ ຫຼື ປັບປຸງຄຸນນະພາບແຫຼ່ງນ້ຳສະອາດ, ເພາະວ່ານ້ຳເປັນອີກປັດໄຈໜຶ່ງທີ່ກ່ຽວຂ້ອງກັບທຸກໆກິດຈະກຳໃນອາຫານທ່ຽງ, ບໍ່ວ່າຈະເປັນນ້ຳສຳລັບການປຸງແຕ່ງອາຫານ, ນ້ຳສຳລັບການເຮັດສວນຄົວ, ກໍຄືນ້ຳເພື່ອສຸຂະອະນາໄມຂອງນັກຮຽນ. ຊຶ່ງເປັນເປົ້າໝາຍຫຼັກຈະໄດ້ຮ່ວມເຮັດວຽກກັບລັດຖະບານຂັ້ນທ້ອງຖິ່ນ, ກໍຄືຫ້ອງການສຶກສາທິການ ແລະ ກິລາເມືອງ ແລະ ພະແນກສຶກສາທິການ ແລະ ກິລາແຂວງ ເພື່ອຄົ້ນຄວ້າ ຫຼື ຈັດບຸລິມະສິດໃນໂຮງຮຽນ. ໂອກາດນີ້, ສື່ມວນຊົນຍັງຈະໄດ້ຢ້ຽມຢາມການຈັດຕັ້ງປະຕິບັດໂຄງການທີ່ໃຫ້ການສະໜັບສະໜູນຢູ່ແຂວງເຊກອງຕື່ມອີກ. ໃນໄລຍະວັນເສົາ ແລະ ວັນອາທິດທີ່ຜ່ານມາ, ກົງກັບວັນທີ 20 ຫາ 21 ທັນວາ 2025 ເປັນໄລຍະສົ່ງທ້າຍພິທີຈັດງານບຸນໃຫຍ່ສົ່ງທ້າຍປີ 2025 ຢູ່ທີ່ສຳນັກວິປັດສະນາກຳມະຖານ ວັດປ່ານາຄູນນ້ອຍ, ບ້ານນາຄູນ, ເມືອງນາຊາຍທອງ, ນະຄອນຫຼວງຈັນ, ໂດຍເປັນການຈັດງານບຸນໃຫຍ່ຮ່ວມກັນ ລະຫວ່າງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ວັດປ່ານາຄູນນ້ອຍ ແລະ ກຳມາທິການສາທາລະນູປະການສູນກາງ, ເຊິ່ງງານຄັ້ງນີ້ແມ່ນໄດ້ເລີ່ມມາຕັ້ງແຕ່ວັນທີ 16 ທັນວາ ຈົນເຖິງວັນທີ 21 ທັນວາຈຶ່ງສຳເລັດ, ທີ່ລວມມີຫຼາຍກິດຈະກຳ ຫຼື ພິທີກຳທາງສາສະໜາ, ໂດຍສະເພາະສອງວັນຜ່ານມາ ກໍຄືວັນເສົາ ແລະ ວັນອາທິດ ທີ່ໄດ້ມີສາມພິທີກຳໃຫຍ່ຄື ພິທີເທທອງຫຼໍ່ພະພຸດທະຮູບເກົ້າອົງ, ຕັກບາດແດ່ພະສົງ 80 ອົງ ແລະ ສົມໂພດພະພຸດທະຮູບ ທີ່ໄດ້ຫຼໍ່ ແລະ ຕົບແຕ່ງສຳເລັດໃນໄລຍະຜ່ານມາ ເພື່ອປະດິດສະຖານໄວ້ທີ່ວັດປ່ານາຄູນນ້ອຍ, ໂດຍການນຳພາ ແລະ ຊີ້ນຳຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ທັງເປັນເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ແລະ ພະອາຈານໃຫຍ່ ບຸນທະວີ ປະສິດທິສັກ, ຫົວໜ້າກຳມາທິການສາທາລະນູປະການສູນກາງອົງການພຸດທະສາສະໜາສຳພັນລາວ. ພິທີເທທອງຫຼໍ່ພະພຸດທະຮູບເກົ້າອົງ ແມ່ນໄດ້ຈັດຂຶ້ນໃນຕອນແລງຂອງວັນທີ 20 ທັນວາ 2025 ໂດຍໄດ້ຮັບຄວາມເມດຕາຈາກພະເຖລານຸເຖລະ ຈາກສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເຂົ້າຮ່ວມເປັນປະທານພິທີ, ຕະຫຼອດຮອດພະສົງສາມະເນນຈາກສູນກາງນະຄອນຫຼວງຈັນ ແລະ ເມືອງນາຊາຍທອງ ເຂົ້າຮ່ວມ, ຝ່າຍຄາລະວາດ ແລະ ເຈົ້າພາບ, ເຈົ້າສັດທາ ຫຼໍ່ພະພຸດທະຮູບ ນຳໂດຍແມ່ປ້າ ບົວໄລ ຈິດມະນີ ພັນລະຍາຮອງປະທານປະເທດ, ພ້ອມດ້ວຍການນຳພັກລັດ, ປະຊາຊົນຊາວບ້ານນາຄູນ, ຕະຫຼອດມວນຊົນຊາວພຸດເຂົ້າຮ່ວມພິທີເປັນຈຳນວນຫຼາຍ. ສຳລັບພະພຸດທະຮູບເກົ້າອົງທີ່ເທທອງຫຼໍ່ໃນຄັ້ງນີ້ ແມ່ນຈະນຳໄປປະດິດສະຖານໄວ້ຢູ່ທີ່ແຂວງຜົ້ງສາລີ ເພື່ອໃຫ້ປະຊາຊົນຊາວແຂວງ ກໍຄືຊາວພຸດ ໄດ້ກາບໄຫວ້ສັກກາລະບູຊາ, ໂດຍໄດ້ມີເຈົ້າພາບເຈົ້າສັດທາເທທອງຫຼໍ່ຮ່ວມກັນທັງໝົດ 14 ຄອບຄົວຄື ຄອບຄົວແມ່ປ້າ ບົວໄລ ຈິດມະນີ, ແມ່ປ້າ ຄຳເມິງ ວໍລະຈິດ, ແມ່ປ້າ ມະນີວອນ ວິລະວົງ, ແມ່ປ້າ ທອງເລົ່າ ແສງອາພອນ ພ້ອມດ້ວຍຄອບຄົວລູກຫຼານ, ຄອບຄົວທ່ານນາງ ນິດຕະຍາ ບຸດປະເສີດ, ຄອບຄົວແມ່ຕູ້ນ້ອຍ ບຸດປະເສີດ, ຄອບຄົວທ່ານ ພັນແສງ ສໍລາງກຸນ, ຄອບຄົວທ່ານ ຈອມໃຈ ຈັນແດງ, ຄອບຄົວສະຖາບັນດິດ ອິນຊີຊຽງໃໝ່, ຄອບຄົວທ່ານ ອຸ່ນຄຳ ພົງສະຫວັດ, ຄອບຄົວທ່ານ ສົມຫວັງ ຊົງວິໄລ, ຄອບຄົວທ່ານ ທອງເຜື່ອນ ຂັນຕິວົງ, ຄອບຄົວທ່ານ ປະດິດ ໂພທິສານ ແລະ ຄອບຄົວທ່ານນາງ ວະດີ ບໍລິສັດເດີນທະເລນຳເຂົ້າ. ຫຼັງຈາກພິທີເທທອງຫຼໍ່ພະພຸດທະຮູບເກົ້າອົງສຳເລັດແລ້ວ, ຕໍ່ມາໃນຕອນເຊົ້າຂອງວັນທີ 21 ທັນວາ 2025 ເລີ່ມແຕ່ 7 ໂມງເຊົ້າ ໄດ້ເຕົ້າໂຮມພະສົງສາມະເນນ, ເຈົ້າພາບ, ເຈົ້າສັດທາ ຕະຫຼອດຮອດຊາວພຸດທະສາສະນິກະຊົນ ສືບຕໍ່ໃນພິທີຕັກບາດແດ່ພະສົງ 80 ອົງ ຢູ່ທີ່ເດີ່ນອະນຸສອນສະຖານຮູບປັ້ນຫຼໍ່ຂອງຍາທ່ານໃຫຍ່ ສາລີ ກັນຕະສີໂລ ພ້ອມຮັບພອນຢາດນ້ຳ ແລະ ຟັງທຳມະເທດສະໜາ, ໂດຍສະເພາະເປັນການຕັກບາດທຳບຸນທີ່ຮັກສາໄດ້ວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຄົນລາວຊາວພຸດ ທີ່ຍັງສືບທອດກັນມາແຕ່ດຶກດຳບັນ, ເປັນຕົ້ນແມ່ນການນຸ່ງຖືທີ່ມີຄວາມເປັນເອກະລັກແບບລາວໆ, ຜູ້ຍິງນຸ່ງສິ້ນບ່ຽງແພ, ສ່ວນຜູ້ຊາຍກໍນຸ່ງເຄື່ອງສຸພາບ ແລະ ບ່ຽງແພ ທີ່ເປັນເອກະລັກຂອງການນຸ່ງຖືແບບຄົນລາວຊາວພຸດ ທີ່ມີຄວາມສວຍງາມໂດດເດັ່ນ. ຕໍ່ມາໃນຕອນຄ່ຳຂອງວັນດຽວກັນ, ຊາວພຸດກໍເລີ່ມຄ່ອຍທະຍອຍເດີນທາງເຂົ້າມາວັດ, ກຽມເຄື່ອງຂອງ ແລະ ຈັບຈອງຈັດສະຖານທີ່ ເພື່ອກຽມຄວາມພ້ອມໃນການຮ່ວມພິທີກຳສົມໂພດພະ ຫຼື ພິທີເທລະພິເສກພະພຸດທະຮູບທີ່ໄດ້ເທທອງຫຼໍ່ ຕົບແຕ່ງສຳເລັດ ແລະ ແຫ່ມາປະດິດສະຖານໄວ້ວັດປ່າວາຂຸນນ້ອຍ, ເຊິ່ງເປັນພະພຸດທະຮູບປາງຊະນະມານທີ່ພ້ອມພຽງກັນຫຼໍ່ຂຶ້ນມາ ເປັນຕົວແທນອົງສຳມາສຳພຸດທະເຈົ້າ ໃຫ້ຊາວພຸດໄດ້ກາບໄຫວ້ບູຊາ, ໃຫ້ຄວາມເມດຕາ. ເຂົ້າຮ່ວມເປັນປະທານພິທີໂດຍພະອາຈານໃຫຍ່ ບຸນມີ ຍານະວິໂຣ, ຄະນະທີ່ປຶກສາສູນກາງອົງການພຸດທະສາສະໜາແຫ່ງ ສປປ ລາວ, ພະອາຈານໃຫຍ່ ບຸນທະວີ ປະສິດທິສັກ, ຫົວໜ້າກຳມາທິການສາທາລະນູປະການ ສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານໃຫຍ່ ສີທົນ ໄຊຍະວົງສອນ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ. ສຳລັບຄ່ຳຄືນມື້ນີ້ກະເປັນອີກວາລະໜຶ່ງ ທີ່ພະສົງສາມະເນນ ອອກຕົນຍາດໂຍມພຸດທະສາສະນິກະຊົນທັງຫຼາຍ ໄດ້ພ້ອມພຽງກັນມາເຕົ້າໂຮມຢູ່ທີ່ວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງເປັນສຳນັກປະຕິບັດກຳມະຖານຂອງສູນກາງ ອພສ ອີກວາລະໜຶ່ງ. ເຊິ່ງໂດຍການນຳພາຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ເຈົ້າສຳນັກແຫ່ງນີ້ ໄດ້ນຳພາສິດສານຸສິດທັງຫຼາຍ, ທັງພະສົງ ສາມະເນນ ແລະ ກະຍາດໂຍມ ໄດ້ພ້ອມພຽງກັນສ້າງພະພຸດທະຮູບຂຶ້ນເປັນຈຳນວນຫຼາຍອົງໃນໄລຍະຜ່ານມາ. ເຊິ່ງມື້ນີ້ເຮົາໄດ້ພ້ອມພຽງກັນເຮັດບຸນສົມໂພດ ຫຼືວ່າບຸນພຸດທາພິເສກ. ກ່ອນທີ່ເຮົາຈະເຂົ້າສູ່ບຸນພຸດທາພິເສກ ຫຼື ສົມໂພດພະພຸດທະຮູບ, ມື້ວານນີ້ເຮົາກໍໄດ້ຫຼໍ່ພະພຸດທະຮູບຂຶ້ນອີກເກົ້າອົງ, ເຊິ່ງຈະໄດ້ເຮັດພິທີສົມໂພດໃນໂອກາດຕໍ່ໄປ. ການຫຼໍ່ພະພຸດທະຮູບແຕ່ລະຄັ້ງ, ເປົ້າໝາຍຈຸດປະສົງໃນການສ້າງພະພຸດທະຮູບ ກະຈະແຈ້ງດັ່ງທີ່ພະອາຈານໃຫຍ່ ສີທົນ ໄຊຍະວົງສອນ ໄດ້ກ່າວລາຍງານໄປແລ້ວນັ້ນ. ຟັງເພິ່ນກ່າວລາຍງານໄປແລ້ວນັ້ນ ເປັນທີ່ພາກພູມໃຈ, ດີອົກດີໃຈ, ຊື່ນອົກຊື່ນໃຈ ນຳເຈົ້າພາບເຈົ້າສັດທາທີ່ມີໂອກາດມີວາດສະໜາໄດ້ສ້າງພະພຸດທະຮູບດັ່ງກ່າວນີ້ຂຶ້ນ. ຖ້າຫາກວ່າທ່ານທັງຫຼາຍບໍ່ໄດ້ເຂົ້າຫ້ອງປະຕິບັດ, ຄືບໍ່ໄດ້ປະຕິບັດກຳມະຖານນຳພະອາຈານໃຫຍ່ ສີທົນ ໄຊຍະວົງສອນ ຢູ່ທີ່ຫ້ອງປະຕິບັດທຳ, ບາງເທື່ອອາດຈະບໍ່ມີວາດສະໜາໄດ້ສ້າງກໍໄດ້. ເພາະວ່າຄົນເຮົາທີ່ຈະໄດ້ສ້າງພະພຸດທະຮູບນີ້ ອັນທີໜຶ່ງ ກໍຕ້ອງເປັນຜູ້ມີສັດທາຕັ້ງໝັ້ນໃນພະລັດຕະນະໄຕ, ສອງ ເປັນຜູ້ໄດ້ປະຕິບັດທຳພໍສົມຄວນ, ສາມ ມີຄູບາອາຈານຜູ້ສ້າງແນະນຳພ່ຳສອນ ແລະ ອຳນວຍຄວາມສະດວກ, ຊີ້ນຳນຳພາໃນການຈັດສ້າງ, ເຮົາຈັ່ງເຮັດໄດ້. ລາງຄົນມີເງິນຢູ່, ຜູ້ຂ້າຢາກເຮັດພະພຸດທະຮູບເດ້, ບໍ່ມີຜູ້ພາເຮັດ. ລາງຄົນມີສັດທາຢາກສ້າງພະພຸດທະຮູບເດ້, ເງິນພັດບໍ່ພໍນະ, ອົງປະກອບບໍ່ຄົບ. ດ້ວຍເຫດນັ້ນ ເຈົ້າພາບເຈົ້າສັດທາທັງຫຼາຍ ທີ່ໄດ້ສ້າງພະພຸດທະຮູບໃນຊຸດນີ້ ຊື່ວ່າທ່ານນັ້ນມີອົງປະກອບຄົບຖ້ວນສົມບູນ, ນັ້ນກໍຄືມີຄູບາອາຈານທີ່ດີ ຄອຍແນະນຳພ່ຳສອນຊີ້ທິດເຍືອງທາງ, ເປັນຜູ້ມີຊັບພໍສົມຄວນ ແລະ ເປັນຜູ້ມີສັດທາຕັ້ງໝັ້ນໃນພະລັດຕະນະໄຕ. ອັນນີ້ຖືວ່າເປັນໂອກາດພິເສດ, ຖືວ່າເປັນບຸນທີ່ສຳເລັດໄດ້ດັ່ງຄຳມັກຄຳປາດຖະໜາ. ຫຼັງຈາກຮັບຟັງທຳມະເທດສະໜາແລ້ວ, ກໍໄດ້ເລີ່ມຕາມຂັ້ນຕອນຂອງພິທີສົມໂພດ ຫຼື ເທລາພິເສກ, ເຊິ່ງພະເທລານຸເທລະກໍໄດ້ນຳພາເຈົ້າພາບເຈົ້າສັດທາໄຕ້ທຽນບູຊາ ແລະ ພ້ອມພຽງກັນນັ່ງສະມາທິ ຮ່ວມຈິດຮ່ວມໃຈກັນຮ່ວມສົມໂພດພະຕະຫຼອດທັງຄືນຈຶ່ງສຳເລັດພິທີ. 9 ທັນວາ 2025 ນີ້ ຢູ່ທີ່ສະໜາມຫຼວງ 755 ແຂວງດຽນບຽນ ໄດ້ເປີດງານມະຫະກຳກິລາໂຍນໝາກຂອນສາມແຈປະເທດຫວຽດນາມ, ລາວ ແລະ ຈີນ ຄັ້ງທີ 9 ຂຶ້ນຢ່າງເປັນທາງການ, ໂດຍການເຂົ້າຮ່ວມຂອງທ່ານ ເລ ແທງໂດ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງດຽນບຽນ. ຝ່າຍລາວເຂົ້າຮ່ວມໂດຍທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ຮອງປະທານຄະນະກຳມະການປົກຄອງແຂວງ. ຝ່າຍຈີນນຳໂດຍທ່ານ ຫູຊິງຫວາ ເລຂາຄະນະພັກເມືອງຈຽງເຊິນ, ມີການນຳຂອງແຂວງຫຼາຍເຈົ້າ, ມີບັນດາທ່ານການນຳ, ອະດີດການນຳຂອງແຂວງດຽນບຽນ, ແຂກຖືກເຊີນທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ງານມະຫະກຳກິລາໂຍນໝາກຄອນສາມແຈປະເທດຫວຽດນາມ, ລາວ ແລະ ຈີນ ເປັນງານບຸນວັດທະນະທຳພິເສດທີ່ຈັດຂຶ້ນທຸກໆປີ, ໂດຍຈັດສະຫຼັບປັບປ່ຽນ ທ່ານ ບຸນສີ ກອງບຸດ ຮອງປະທານກວດການະຄອນຫຼວງວຽງຈັນ ໄດ້ລາຍງານສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດການະຄອນຫຼວງວຽງຈັນ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນ ໃນວັນທີ 17 ທັນວາ 2025 ນີ້ວ່າ ອົງການກວດການະຄອນຫຼວງວຽງຈັນ ໄດ້ລົງເລິກໃນການປະຕິບັດໜ້າທີ່ວິຊາສະເພາະ ການຕິດຕາມກວດກາພັກ, ຕິດຕາມກວດກາການບໍລິຫານລັດ, ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ການຄົ້ນຄວ້າແກ້ໄຂຄຳຮ້ອງຄຳສະເໜີ, ການປະຕິບັດມາດຕະການແກ້ໄຂຕໍ່ຜູ້ລະເມີດກົດລະບຽບຂອງພັກ, ກົດໝາຍຂອງລັດ, ການລະເລີຍຕໍ່ໜ້າທີ່ຄວາມຮັບຜິດຊອບຂອງຄະນະພັກ, ສະມາຊິກພັກ, ພະນັກງານລັດຖະກອນ. ໃນ 5 ປີຜ່ານມາ, ສາມາດດຳເນີນການກວດກາປະຕິບັດວິໄນສະມາຊິກພັກ, ພະນັກງານລັດຖະກອນທັງໝົດ 227 ຄົນ, ໃນນີ້ປົດຕຳແໜ່ງ ແລະ ຍົກຍ້າຍ 16 ຄົນ, ລຶບຊື່ອອກຈາກການເປັນສະມາຊິກພັກສຳຮອງສອງຄົນ, ເອົາອອກຈາກສະມາຊິກພັກ 110 ຄົນ. ສຳລັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງດ້ວຍການແຈ້ງ ແລະ ຄຸ້ມຄອງຊັບສິນຂອງພະນັກງານສະມາຊິກພັກ, ໄດ້ຮັບການແຈ້ງຊັບສິນ 2,838 ຄົນ, ດຳເນີນການກວດກາຕໍ່ເປົ້າໝາຍທີ່ມີປາກົດການ ແລະ ມີການສະເໜີຂອງປະຊາຊົນທັງໝົດ 67 ເປົ້າໝາຍ, ດຳເນີນການແກ້ໄຂ 37 ເປົ້າໝາຍ, ເກັບກູ້ຊັບສິນຄືນໄດ້ທັງໝົດ 1.4 ຕື້ກີບ. ພ້ອມນີ້ຍັງໄດ້ຮັບ ແລະ ແກ້ໄຂຄຳຮ້ອງຄຳສະເໜີຈາກປະຊາຊົນ ແລະ ພາກສ່ວນຕ່າງໆ 65 ສະບັບ, ຄົ້ນຄວ້າແກ້ໄຂສຳເລັດ 48 ສະບັບ, ເກັບມ້ຽນເກົ້າສະບັບ, ຍັງສືບຕໍ່ຄົ້ນຄວ້າເກັບກຳຂໍ້ມູນແກ້ໄຂຈຳນວນ 17 ສະບັບ, ໄດ້ຕິດຕາມກວດກາໂຄງການລົງທຶນຂອງລັດທີ່ຖືກອະນຸມັດ 2,671 ໂຄງການ, ມູນຄ່າ 14 ຕື້ກວ່າກີບ, ໂຄງການຊຳລະໜີ້ 1,213 ໂຄງການ, ມູນຄ່າ 4 ຕື້ກວ່າກີບ, ໄດ້ຕິດຕາມກວດກາໂຄງການລົງທຶນຂອງລັດມູນຄ່າ 10 ຕື້ກີບຂຶ້ນໄປ 116 ໂຄງການ, ລວມມູນຄ່າ 10 ຕື້ກວ່າກີບ, ໄດ້ກວດກາສຳເລັດ 100 ສ່ວນຮ້ອຍ, ໂຄງການມູນຄ່າ 10 ຕື້ກີບລົງມາ 455 ໂຄງການ, ໄດ້ດຳເນີນການກວດກາສຳເລັດ 44 ໂຄງການ, ມູນຄ່າ 80,435 ຕື້ກີບ, ກວດກາຕາມຜົນການກວດກາ 65 ໂຄງການ, ມູນຄ່າ 1 ຕື້ 500 ລ້ານກວ່າກີບ, ພົບເຫັນມູນຄ່າຫຼຸດສະພາຮັບຮອງ 8.74 ຕື້ກີບ, ພົບເຫັນ 11 ໂຄງການບັນຈຸເຂົ້າແຜນແຕ່ບໍ່ປະຕິບັດ ມູນຄ່າ 436.33 ຕື້ກີບ, ພົບເຫັນໜຶ່ງໂຄງການຄິດໄລ່ເງິນແຮ່ບໍ່ສອດຄ່ອງຕາມລະບຽບການ ມູນຄ່າ 9 ຕື້ກີບ, ພົບເຫັນການປະຕິບັດວຽກນອກສັນຍາ ມູນຄ່າ 2.23 ຕື້ກີບ ແລະ ເຫັນເງິນຜິດດ່ຽງບໍລິມາດວຽກທີ່ຕ້ອງຫັກລົບ ມູນຄ່າ 3.3 ຕື້ກີບ. ໃນພິທີ ທ່ານ ພູນປະເສີດ ອາຄາວົງສາ ຫົວໜ້າຂະແໜງຄຸ້ມຄອງຂີ້ເຫຍື້ອຕົວເມືອງ ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ ໄດ້ເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ, ເຊິ່ງຂໍ້ຕົກລົງດັ່ງກ່າວປະກອບມີ 10 ໝວດ 40 ມາດຕາ ຄື: ຈຸດປະສົງ, ນະໂຍບາຍກ່ຽວກັບການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອ, ຫຼັກການ, ຂອບເຂດການນຳໃຊ້, ການຮ່ວມມືສາກົນ, ປະເພດຂີ້ເຫຍື້ອ, ມາດຕະຖານ, ຂະບວນການ, ເປົ້າໝາຍໃນການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອ, ຜູ້ຜະລິດ, ຜູ້ປະກອບການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອ, ຜູ້ປະກອບການຄັດແຍກ, ຊື້ຂາຍຂີ້ເຫຍື້ອ ສາມາດນຳໃຊ້ຄືນໃໝ່, ເງື່ອນໄຂໃນການດຳເນີນທຸລະກິດກ່ຽວກັບຂີ້ເຫຍື້ອ, ປະເພດທຸລະກິດກ່ຽວກັບຂີ້ເຫຍື້ອ, ຂໍ້ຫ້າມທົ່ວໄປ ແລະ ອື່ນໆ. ສຳລັບເປົ້າໝາຍໃນການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອ, ໂດຍສະເພາະຜູ້ຜະລິດຂີ້ເຫຍື້ອ, ເຊິ່ງບຸກຄົນ, ນິຕິບຸກຄົນ ທັງພາຍໃນ ແລະ ຕ່າງປະເທດ ທີ່ອາໄສຢູ່ໃນນະຄອນຫຼວງວຽງຈັນ ທີ່ຜະລິດຂີ້ເຫຍື້ອຕ້ອງມີໜ້າທີ່ຫຼຸດຜ່ອນ, ຄັດແຍກ, ເກັບມ້ຽນ, ທ້ອນໂຮມຂີ້ເຫຍື້ອຂອງຕົນໃຫ້ຖືກຫຼັກສຸຂະອະນາໄມ, ໃສ່ໃນພາຊະນະບັນຈຸ, ຖັງ, ຕູ້ຄອນເທນເນີ, ຮັບປະກັນບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ບັນຈຸຂີ້ເຫຍື້ອທີ່ເປັນຂອງຕົນໃຫ້ສອດຄ່ອງກັບມາດຕະຖານທີ່ການຈັດຕັ້ງກຳນົດໄວ້ ແລະ ນຳໄປວາງໄວ້ຢູ່ຈຸດທ້ອນໂຮມຂີ້ເຫຍື້ອຊົ່ວຄາວຕາມວັນນັດໝາຍ. ພ້ອມນີ້ ຕ້ອງມີພັນທະເຂົ້າຮ່ວມເຮັດສັນຍາເສຍຄ່າບໍລິການ ແລະ ກຳຈັດຂີ້ເຫຍື້ອ ຕາມການກຳນົດລາຄາ ແລະ ປະລິມານຂີ້ເຫຍື້ອຕົວຈິງຢ່າງເປັນປົກກະຕິ ແລະ ຄົບຖ້ວນ, ພ້ອມທັງເຂົ້າຮ່ວມກິດຈະກຳຕ່າງໆທີ່ສົ່ງເສີມການຫຼຸດຜ່ອນປະລິມານຂີ້ເຫຍື້ອ ແລະ ປະຕິບັດຕາມລະບຽບກ່ຽວກັບການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອຢ່າງເຂັ້ມງວດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ທັນວາ 2025 ຢູ່ທີ່ຫ້ອງວ່າການປົກຄອງເມືອງນາຊາຍທອງ, ໂດຍການເຂົ້າຮ່ວມຂອງທ່ານ ພູຂາວຄຳ ພິມມະສອນ ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ, ທ່ານ ທົງ ໂຫດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ມີຫ້ອງການອ້ອມຂ້າງ, ນາຍບ້ານ ແລະ ໂຮງຮຽນພາຍໃນເມືອງນາຊາຍທອງເຂົ້າຮ່ວມ. ໃນທ້າຍອາທິດທີ່ຜ່ານມານີ້, ທ່ານ ວັນໄຊ ພອງສະຫວັນ ເລຂາພັກແຂວງຄຳມ່ວນ, ປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມໂຄງການຟື້ນຟູກໍ່ສ້າງເສັ້ນທາງປູຢາງສອງຊັ້ນ ແຕ່ສາມແຍກບ້ານເລົ່າໂພໄຊ ຫາສາມແຍກເບື້ອງໃຕ້ທາງເຂົ້າພະທາດສີໂຄດຕະບອງ, ມາເຖິງປັດຈຸບັນມີຄວາມຄືບໜ້າແລ້ວ 34% ຂອງແຜນການ. ໂດຍອີງຕາມການລາຍງານຈາກຂະແໜງຂົວທາງ, ພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ແຈ້ງໃຫ້ຮູ້ວ່າ, ໂດຍປະຕິບັດຕາມບົດບັນທຶກກອງປະຊຸມເຈົ້າແຂວງ, ຮອງເຈົ້າແຂວງ ໃນຄັ້ງວັນທີ 16 ທັນວາ 2025 ໄດ້ມີຄວາມເຫັນດີໃຫ້ພາກສ່ວນທີ່ກ່ຽວຂ້ອງປະເມີນມູນຄ່າດັດແກ້ໜ້າວຽກ ຈາກໜ້າທາງປູຢາງ ປ່ຽນມາເປັນໜ້າທາງປູເບຕົງເສີມເຫຼັກ C30 ຄວາມໜາ 23 ຊັງຕີແມັດ. ທັງນີ້ກໍເພື່ອຮັບຮອງແກ່ປະລິມານການເພີ່ມຂຶ້ນໃນການຂົນສົ່ງໃນຕໍ່ໜ້າ ແລະ ຮັບປະກັນໃຫ້ແກ່ການນຳໃຊ້ຍາວນານ, ເຊິ່ງໄດ້ເພີ່ມໜ້າວຽກດັດແກ້ຫຼາຍຈຸດ ເຊັ່ນ ການຂຸດຮື້ໜ້າທາງເກົ່າ, ຖົມວັດສະດຸດ້ວຍຊາຍຮອງພື້ນ ແລະ ທາງຢາງ, ເບຕົງທາງຢາງ, ກໍ່ສ້າງສາດນ້ຳຕົກ, ທາສີຂອບທາງ ແລະ ດອນກາງທາງ, ຕິດຕັ້ງຮາວປ້ອງກັນຈຸດຫົວຂົວຊີມັງ. ຈາກສາເຫດດັ່ງກ່າວ ຈຶ່ງເຮັດໃຫ້ໂຄງການກໍ່ສ້າງມູນຄ່າຈາກທາງປູຢາງໃນເບື້ອງຕົ້ນ ມູນຄ່າ 40 ກວ່າຕື້ກີບ, ຈາກການປະເມີນມາເປັນ 80 ກວ່າຕື້ກີບ. ໃນຕົວເລກຄາດຄະເນໃນເບື້ອງຕົ້ນ, ໂຄງການຟື້ນຟູກໍ່ສ້າງເສັ້ນທາງດັ່ງກ່າວ ມີຄວາມຍາວທັງໝົດ 4,275 ແມັດ, ກວ້າງ 12 ແມັດ, ມີຈຸດລ້ຽວກັບ ຫຼື ຢູເທີນ ຫົກຈຸດ ແລະ ຈຸດເປີດກວ້າງຫົກຈຸດ. ຄາດຄະເນກະກຽມລົງມືປູເບຕົງໃນທ້າຍເດືອນທັນວາ 2025 ນີ້ ແລະ ຈະໃຫ້ສຳເລັດຕາມສັນຍາເກົ່າໃນເດືອນກັນຍາ 2026. ເຈົ້າທ່ານຜູ້ຊົມ, ຈາກການຕິດຕາມໂຄງການກໍ່ສ້າງເສັ້ນທາງປູຢາງຢູ່ທາງແຂວງຄຳມ່ວນແລ້ວ, ຂ່າວຕໍ່ໄປຈະພາທ່ານຜູ້ຊົມໄປເບິ່ງວຽກງານທາງແຂວງຊຽງຂວາງ, ໂດຍຈະພາທ່ານຜູ້ຊົມໄປຕິດຕາມພິທີປະກາດພະນັກງານນຳພາຄຸ້ມຄອງຮັບອຸດໜູນບຳນານ ບຳເໜັດ ແລະ ປະກາດແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງເມືອງຄຳ ແຂວງຊຽງຂວາງ. ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປະກາດພະນັກງານນຳພາຄຸ້ມຄອງເຂົ້າຮັບອຸດໜູນບຳນານ ບຳເໜັດ ແລະ ປະກາດແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງເມືອງຂຶ້ນ, ໂດຍການເຂົ້າຮ່ວມຂອງທ່ານ ເພັດສະໝອນ ດາວົງສອນ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ມີທ່ານ ວັນໄຊ ອິນປັນຍາ ກຳມະການພັກແຂວງ, ເລຂາພັກເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ຈັນນະຄອນ ໂຄນທິໄຊ ຮອງຫົວໜ້າຈັດຕັ້ງເມືອງ ໄດ້ຂຶ້ນຜ່ານບັນດາມະຕິຕົກລົງວ່າດ້ວຍການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ. ໃນນີ້ ໄດ້ຕົກລົງໃຫ້ທ່ານ ຈັນເຜີຍ ໄຊຍະວົງ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງຄຳ ອອກພັກການຮັບອຸດໜູນບຳນານ, ຕົກລົງໃຫ້ທ່ານນາງ ແສງຈັນ ວົງສຸລິ ຮອງເລຂາພັກເມືອງ, ປະທານກວດກາພັກເມືອງຄຳ ອອກພັກການຮັບອຸດໜູນບຳນານ, ຕົກລົງໃຫ້ທ່ານນາງ ທັນດາ ມີລະບຸນ ກຳມະການພັກເມືອງ, ຫົວໜ້າໂຄສະນາອົບຮົມເມືອງຄຳ ອອກພັກການຮັບອຸດໜູນບຳນານ, ພ້ອມທັງຂໍ້ຕົກລົງວ່າດ້ວຍການຄິດໄລ່ເງິນອຸດໜູນເທື່ອດຽວໃຫ້ແກ່ພະນັກງານການນຳຂັ້ນເມືອງ, ໂດຍເຈົ້າແຂວງໄດ້ຕົກລົງເຫັນດີໃຫ້ທ່ານ ພົມມາ ເທບທິລາດ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງຄຳ ແລະ ທ່ານ ສີວັນໄຊ ເພັງສັນຕິ ກຳມະການພັກເມືອງ, ເລຂາພັກກຸ່ມບຸນຖິ່ນເມືອງຄຳ ອອກພັກການຮັບອຸດໜູນເທື່ອດຽວ ນັບແຕ່ວັນທີ 1 ຕຸລາ 2025 ເປັນຕົ້ນໄປ. ຂໍ້ຕົກລົງວ່າດ້ວຍການປະຕິບັດນະໂຍບາຍເງິນອຸດໜູນເທື່ອດຽວໃຫ້ກຳມະການພັກເມືອງທີ່ບໍ່ແມ່ນລັດຖະກອນ, ເຈົ້າແຂວງຕົກລົງເຫັນດີໃຫ້ທ່ານ ອຸ່ນຄຳ ນິດສະຫວາດ ກຳມະການພັກເມືອງ, ເລຂາພັກຮາກຖານບ້ານນາທອງ ໄຄວຽງ, ທ່ານ ພອນສີ ທໍ ກຳມະການພັກເມືອງ, ເລຂາພັກຮາກຖານກຸ່ມນ້ຳລ້ຽງ, ທ່ານ ຈັນທີ ຄຳພູມີ ກຳມະການພັກເມືອງ, ເລຂາພັກຮາກຖານບ້ານໃຫຍ່ນາຍອງ ແລະ ທ່ານ ບຸນເກີດ ສາຄອນທອງ ກຳມະການພັກເມືອງ, ເລຂາພັກຮາກຖານກຸ່ມລ້ອງຂາວ ເມືອງຄຳ ຮັບນະໂຍບາຍເງິນອຸດໜູນເທື່ອດຽວ ນັບແຕ່ວັນທີ 1 ກໍລະກົດ 2025 ເປັນຕົ້ນໄປ. ພິທີ ທ່ານ ຄຳສີ ວິໄລສັກ ຮອງຫົວໜ້າຄະນະຈັດຕັ້ງແຂວງຊຽງຂວາງ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງປະທານຄະນະກຳມະການປົກຄອງເມືອງຄຳ, ແຕ່ງຕັ້ງທ່ານ ວັນນາ ເຮືອງແກ່ນຖານ ຮອງເລຂາພັກເມືອງ, ຮັກສາການປະທານຄະນະກຳມະການປົກຄອງເມືອງຄຳ ເປັນປະທານກຳມະການປົກຄອງເມືອງຄຳ. ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງປະທານຄະນະກຳມະການປົກຄອງເມືອງເຈັດເມືອງ, ໂດຍແຕ່ງຕັ້ງປະທານຄະນະກຳມະການປົກຄອງເມືອງ ທ່ານ ທົງສະຫວັນ ລາດສະວົງ ກຳມະການປະຈຳພັກເມືອງ ເປັນຮອງປະທານຄະນະກຳມະການປົກຄອງເມືອງຄຳ, ທ່ານ ຄຳແສງ ໄທລະທົມ ກຳມະການປະຈຳພັກເມືອງ ເປັນຮອງປະທານຄະນະກຳມະການປົກຄອງເມືອງຄຳ. ໃນຕອນທ້າຍພິທີ, ທ່ານ ເພັດສະໝອນ ດາວົງສອນ ໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ສະແດງຄວາມຍົກຍໍຊົມເຊີຍຕໍ່ກັບຜົນງານໄລຍະທີ່ຜ່ານມາ ທີ່ເຮັດພາລະກິດ ແລະ ໜ້າທີ່ຂອງຕົນສຳເລັດ, ໄດ້ຕີລາຄາສູງ ແລະ ຊົມເຊີຍຕໍ່ຄະນະປະຈຳພັກເມືອງ, ກຳມະການພັກເມືອງ ທີ່ເຮັດສຳເລັດໜ້າທີ່ການເມືອງ, ນຳພາຊີ້ນຳວຽກງານຈົນມີຜົນສຳເລັດ, ຈົ່ງຮັກສາສຸຂະພາບໃຫ້ແຂງແຮງ, ສືບຕໍ່ເປັນທີ່ປຶກສາໃຫ້ກັບຄະນະປະຈຳຊຸດໃໝ່. ສຳລັບຄະນະປະຈຳຊຸດໃໝ່ ແມ່ນໃຫ້ຮ່ຳຮຽນເອົາບົດຮຽນແບບແຜນວິທີນຳພາ, ເພີ່ມທະວີຄວາມສາມັກຄີພາຍໃນໃຫ້ໜັກແໜ້ນ, ພາຍນອກໃຫ້ກວ້າງຂວາງ, ພ້ອມກັນສ້າງສາພັດທະນາເມືອງຄຳໃຫ້ຈະເລີນຮຸ່ງເຮືອງ.